ສະບາຍດີ. ນີ້ເປັນການແນະນຳໃນການນຳໃຊ້ ISD e-form ເນາະ ໂດຍໃຊ້ Google Forms ນີ້ເນາະ. ຄືຂ້າພະເຈົ້າກະໄດ້ສ້າງຂຶ້ນມາເນາະ ໂດຍພາຍໃຕ້ການມອບໝາຍຈາກທ່ານຮອງກົມແຜນການຂອງກະຊວງສຶກສາທິການ ແລະ ກິລານີ້ ກະລອງມາເບິ່ງນຳກັນຕື່ມວ່າເຮົາມີອັນໃດທີ່ຕ້ອງໄດ້ປັບປຸງ ຫຼືວ່າອື່ນໆເນາະ ທີ່ມີຄຳເຫັນຢູ່ໃນທີ່ເຮົາຈະປະຊຸມກັນນີ້ເນາະ. ກະຂ້າພະເຈົ້າຂໍໃຫ້ທຸກທ່ານເນາະ ໄດ້ເອົາ URL ຕົວນີ້ນີ້ເນາະ ກະເປີດບຣາວເຊີ ຂໍວ່າມີອິນເຕີເນັດເນາະ ມີບຣາວເຊີ ໂດຍສະເພາະແມ່ນແລັບທັອບກໍໄດ້ ຕັ້ງໂຕະກໍໄດ້ ຫຼືວ່າໂທລະສັບມືຖືເນາະ ສະມາດໂຟນກໍໄດ້ ທີ່ຂໍມີອິນເຕີເນັດກັບມີບຣາວເຊີ ກໍຖືເຮົາສາມາດໃຊ້ URL ຕົວນີ້ໃນການປ້ອນໄດ້ໂລດເນາະ. ໃຫ້ທຸກຄົນປ້ອນໃຊ້ອຸປະກອນສາມອັນ ຫຼືວ່າແທັບເລັດກໍໄດ້ເນາະ ໝາຍຄວາມວ່າສາມາດໃຊ້ທຸກ ແຕ່ຂໍມີອິນເຕີເນັດກັບມີບຣາວເຊີກໍສາມາດນຳໃຊ້ໄດ້ແລ້ວ. ໜຶ່ງລະແມ່ນເຮົາມີນີ້ເນາະ ເຮົາກໍໄປເປີດບຣາວເຊີຂຶ້ນມາ. ຂ້າພະເຈົ້າເປີດບຣາວເຊີນີ້ຂຶ້ນມາ ກໍແມ່ນເຮົາກໍຕີໃສ່ ຂ້າພະເຈົ້າເດີ Google Form ແລະ ຫຼັງຈາກນັ້ນເນາະ ບັນດາທ່ານກໍຈະເຫັນອັນນ່າ ຂໍ້ມູນທີ່ຂຶ້ນມານີ້ກໍເປັນຟອມທຳອິດເນາະ ເປັນຟອມຫຼັກທີ່ເຮົາໄດ້ກຳນົດ ເຂົາເອີ້ນວ່າຄວາມຕ້ອງການມານີ້ເນາະ. ຂ້າພະເຈົ້າກໍໄດ້ເອົາແບບຂອງຢູ່ໃນ Excel ຫັ້ນແຫຼະເນາະ ມີຢູ່ຫົກຟອມນະ. ຟອມທີໜຶ່ງກໍແມ່ນເວົ້າເລື່ອງການປ້ອນເນາະ ຂໍ້ມູນທົ່ວໄປກ່ຽວຂ້ອງກັບໂຮງຮຽນນີ້ມີປະມານຫຼາຍຕົວ ຫຼາຍຄວາມຕ້ອງການເຕີບນະ ຫຼາຍຕົວຊີ້ວັດ ແຕ່ຄ່ອນຂ້າງຍາວເນາະ. ແລ້ວກໍຂອງນັກສຶກສາເນາະ ນັກຮຽນເນາະ ຂອງນັກຮຽນນີ້ ແລ້ວກໍຜົນການຮຽນຂອງນັກຮຽນນີ້ກໍຖືວ່າຫຼາຍເຕີບສົມຄວນ. ທາງຂ້າພະເຈົ້າກໍໄດ້ພະຍາຍາມແຍກອອກ ເພື່ອວ່າກໍວິເຄາະວ່າຈະເຮັດຈັ່ງໃດໃນການປ້ອນ ເພື່ອໃຫ້ມັນງ່າຍເທົ່າທີ່ງ່າຍໄດ້ຫັ້ນແຫຼະ. ເພາະວ່າຂ້າພະເຈົ້າກໍໄດ້ເຮັດໄວ້ຢູ່ໃນ Excel ໃນ Google Sheet ຄືກັນ ແຕ່ວ່າມັນຫຼາຍເນາະ ມັນເລື່ອນໄປທາງເບື້ອງຂວາມື ມັນກໍປ້ອນໄປລົບໄປລົບມາ ມັນກໍອາດຈະນັ້ນ. ສະນັ້ນ ຈະເຮັດແນວໃດຈຶ່ງໃຊ້ວ່າມັນມີ Google Form ນີ້ ເຮົາປ້ອນຢູ່ຈຸດດຽວ ແລ້ວມັນຈະສົ່ງເຂົ້າໄປເອງ ສົ່ງເຂົ້າໄປ. ສົມມຸດມີຄົນເປັນຮ້ອຍ ເປັນພັນ ເປັນໝື່ນ ເປັນແສນກໍຊ່າງ ປ້ອນເຂົ້າໄປໂລດເນາະ ມັນຈະປ້ອນລົງໄປເອງເນາະ ມັນຈະເອົາເຟດ ທີ່ຈິງ Excel ມັນເປັນຕົວເກັບແຫຼະ Google Sheet ກໍເປັນຕົວເກັບຂອງມັນເນາະ ແຕ່ວ່າປ້ອນທາງຟອມ ຜ່ານຟອມນີ້ໄປ ຄືກັບແອັບພລິເຄຊັນອື່ນໆຫັ້ນແຫຼະ. ແຕ່ວ່າທີ່ໄດ້ຄືກັບແອັບພລິເຄຊັນອື່ນກໍແນ່ນອນ ມັນກໍມີຂີດຈຳກັດຄືກັນ Google Form ເນາະ ບາງອັນມັນກໍເຮັດບໍ່ໄດ້ຕາມທີ່ເຂົາໃຫ້ມາຫັ້ນແຫຼະເນາະ. ສະນັ້ນ ຂ້າພະເຈົ້າຂໍຍົກຕົວຢ່າງເອົາໜຶ່ງອັນ ໂດຍສະເພາະແມ່ນການປ້ອນຟອມກ່ຽວຂ້ອງກັບຄວາມຕ້ອງການຂອງຄູ່ມືຄູນີ້ ເອົາຟອມທີຫົກຊະ ເພາະວ່າມັນຈຳນວນມັນໜ້ອຍນິດໜຶ່ງແດ່ເນາະ ຈຳນວນຄວາມຕ້ອງການ ຟິວຂອງມັນຫັ້ນນະ ທີ່ເຮົາຈະປ້ອນລົງນະ ຫຼືວ່າຕົວຊີ້ວັດທີ່ເພິ່ນຈະເອົາໄປຄຳນວນຄິດໄລ່ນະ ມັນມີໜ້ອຍ. ຂ້າພະເຈົ້າຄິດວ່າເອົາຕົວນີ້ມາເປັນຕົວຢ່າງເນາະ ສະນັ້ນກໍຄລິກໃສ່ຕົວທີຫົກນີ້ເນາະ ແລະ ຟອມນີ້ມັນກໍຢູ່ນີ້ຄືເກົ່າເນາະ ຟອມຫຼັກມັນກໍຢູ່ນີ້ ແຕ່ບໍ່ຕ້ອງກົດ Submit ເນາະ ເພາະວ່າອັນນີ້ແມ່ນຟອມທີ່ເຮົາໃຊ້ Google Form ເພື່ອອາໄສຕົວນີ້ມາເປັນຕົວຟອມຫຼັກໃນການທີ່ຈະລິງໄປຫາແຕ່ລະຟອມຫັ້ນເນາະ. ສະນັ້ນບັນດາທ່ານແບ່ງກັນເນາະ ມາຈາກເມືອງຈາກແຂວງເນາະ ກະ ຫຼືວ່າໂຮງຮຽນເນາະ ເຮົາກໍໄດ້ແບ່ງກັນວ່າທ່ານໃດຊິປ້ອນຂໍ້ມູນໂຮງຮຽນກໍປ້ອນລົງໄປໂລດເນາະ ມອບກັນປ້ອນໄປໂລດເນາະ ແລ້ວກໍຂໍ້ມູນນັກຮຽນເນາະ ເພາະວ່າເວລາຫຼັງຈາກຂໍ້ມູນມັນຈະໄປລິງກັນເອງ ໄປເຊື່ອມກັນເອງເນາະ ມັນຈະເຂົ້າໄປຢູ່ໃນ Google Sheet ອັນດຽວຫັ້ນແຫຼະເນາະ. ສະນັ້ນກະຫຼັງຈາກນີ້ເນາະ ເມື່ອໄດ້ມານີ້ກໍຖືວ່າໂດຍລວມແລ້ວກໍເຫັນມີຫຼາຍຢ່າງທີ່ເຮົາຕ້ອງການຈະປ້ອນເນາະ. ໃນທີ່ນີ້ກໍເຮົາກໍປ້ອນຂໍ້ມູນໂຮງຮຽນ ສົມມຸດວ່າຂ້າພະເຈົ້າບໍ່ຮູ້ລະຫັດໂຮງຮຽນໄດ້ເນາະ ໃນນີ້ປົກກະຕິມັນຈະມີມາຈາກລະບົບແລ້ວເນາະ ວ່າໂຮງຮຽນເຂົາເຈົ້າມີລະຫັດຫຍັງແດ່ ຜູ້ປ້ອນນີ້ນະ ມາຈາກພາກສ່ວນທີ່ກ່ຽວຂ້ອງຕ້ອງຮູ້ລະຫັດໂຮງຮຽນຂອງຕົວເອງ ແລ້ວກໍປ້ອນ. ສົມມຸດວ່າຂ້າພະເຈົ້າ ອັນນີ້ມັນປ້ອນໄດ້ແຕ່ເປັນຕົວເລກເນາະ ເພາະສະນັ້ນກຳນົດເປັນຕົວເລກ. ສົມມຸດມີລະຫັດອັນນີ້ ສົມມຸດວ່າ 1 3 5 7 8 9 ສົມມຸດຕົວຢ່າງອັນນີ້ເນາະ ແລ້ວກໍຊັ້ນຮຽນນີ້ກໍເປັນຕົວເລກຄືກັນເນາະ ແລ້ວໝາຍດາວນີ້ໝາຍຄວາມວ່າຂ້າມບໍ່ໄດ້ເນາະ. ຖ້າເຮົາບໍ່ມີຂໍ້ມູນ ເຮົາກໍຕື່ມໃສ່ສູນ ເລກສູນເນາະ ຖ້າເຮົາບໍ່ມີຂໍ້ມູນເນາະ. ບັງເອີນນະ ສົມມຸດວ່າ ຍົກຕົວຢ່າງວ່າຊັ້ນຮຽນນີ້ ປ.2 ສົມມຸດນະ ຊັ້ນຮຽນນີ້ແມ່ນຊັ້ນຮຽນທີສອງເນາະ ສົມມຸດວ່າພາສາລາວນີ້ຕ້ອງການເທົ່າໃດ 40 ຫົວນະ ສົມມຸດວ່າເອົາວັນນະຄະດີນີ້ບໍ່ຕ້ອງການ ກໍບໍ່ຕ້ອງການໃສ່ສູນເນາະ ແລ້ວກະຄະນິດສາດເດ ຕ້ອງການຢູ່ 60 ນະ ແລ້ວກະອັນນີ້ເຮົາກໍປ້ອນລົງມາແບບນີ້ແຫຼະ ປ້ອນລົງໄປຕາມນີ້ເລີຍເນາະ ຈົນສຸດ ແລ້ວກໍ Submit ໄປ ກໍມັນກໍໄປເອົາໄປໄວ້ຢູ່ໃນ Google Sheet ຢູ່ໃນ Record ເປັນແບບ ເ ປັນແຖວຫັ້ນແຫຼະເນາະ ເປັນແຖວ ເປັນແຖວ ແຕ່ລະຣີຄອດຄືກັນເນາະ ແຕ່ຈະປ້ອນຟອມນີ້ ຜ່ານຟອມນີ້ໄປ. ສົມມຸດວ່າ 60 ອັນນີ້ເດ້ ບໍ່ເອົາ ສົມມຸດຕົວຢ່າງນີ້ເນາະ ບໍ່ມີເນາະ ມີແລ້ວນະ. ແລະ ອັນນີ້ເດ້ 50 ຕ້ອງການ50ຫົວ ປະຫວັດສາດຕ້ອງການຢູ່55 ຕົວຢ່າງອັນນີ້ ພູມສາດຕ້ອງການ40ນະ ສົມມຸດນະ ອັນນີ້ເນາະ ອັນນີ້ຕ້ອງການຢູ່60 ຕົວຢ່າງ ຕ້ອງການຢູ່ 55 ຫຼື 56 ອັນນີ້ແມ່ນ65 ຕົວຢ່າງນີ້. ICT ເດ້ ຕ້ອງການເທົ່າໃດ 100 ສົມຕົວຢ່າງເນາະ. ສິລະປະດົນຕີເດ້ ສົມມຸດຕ້ອງການ50ນະ ແລ້ວກະ ສິລະປະກຳເດ້ ຕ້ອງການ40ນະ ວິຊາພື້ນຖານນີ້ຕ້ອງການຢູ່30 ຕົວຢ່າງ ອັນນີ້ເດ້ນະ ວິທະຍາສາດສັງຄົມນີ້ຕ້ອງການຢູ່200 ຕົວຢ່າງນະ ແລະ ທຳມະຊາດຕ້ອງການ150 ຕົວຢ່າງນີ້. ກະຖືວ່າ ຄັນຖ້າວ່າເຮົາຄົບໝົດແລ້ວນະ ເຮົາບໍ່ຄົບ ເຮົາຊັບມິດໄປ ຄັນຕົວໃດບໍ່ຄົບ ມັນກະຈະທວງໃຫ້ເຮົາໄປປັບໃສ່ເນາະ ເພາະວ່າຂ້າພະເຈົ້າເຮັດໂຕເອົາຕ້ອງການຂອງມາຍດາວ ນີ້ມາຍດາວໝາຍຄວາມວ່າເຮົາຕ້ອງໄດ້ຕອບເນາະ. ຄັນຖ້າເຮົາບໍ່ມີ ເຮົາກໍຕ້ອງໃສ່ສູນນະ ເລກສູນມັນເປັນການທີ່ເຮົາບໍ່ມີ ຫຼື ເຮົາບໍ່ຕ້ອງການເນາະ ຕົວຢ່າງເປັນເລກສູນ. ຖ້າເຮົາບໍ່ມີຫຍັງ ເຮົາຊັບມິດໄປ ມັນວ່າງຫັ້ນ ເຮົາບໍ່ຮູ້ວ່າແມ່ນຂ້າມໄປ ບາງເທື່ອຕ້ອງການບໍ່ ບໍ່ຕ້ອງການ ມັນຈະບໍ່ຮູ້ເນາະ. ສະນັ້ນສູນເຮົາກໍຮູ້ວ່າບໍ່ມີນະ ເປັນສູນລະ ວ່າງ່າຍ ແລ້ວກໍຊັບມິດໄປ. ເຫັນບໍ່ ມັນຈະມີວ່າພາລະອັນນີ້ນະ ຕົວຢ່າງ ຍັງບໍ່ໄດ້ປ້ອນ ເຮົາກໍປ້ອນເຂົ້າ ຕົວຢ່າງ ອັນນີ້ເອົາ80 ຕົວຢ່າງເນາະ ມີບ່ອນໃດທີ່ເຮົາບໍ່ໄດ້ປ້ອນເນາະ ມັນກໍຈະນັ້ນ ຊັບມິດ. ນີ້ກໍຖືວ່າ ຫຼັງຈາກນີ້ເນາະ ບັນດາທ່ານກໍຈະເວົ້າວ່າ ໂອ້ ເຮົາເຮັດຈັ່ງໃດຂໍ້ມູນເຮົາທີ່ຖືກຕ້ອງ ມັນມີສາມອັນນະ Google Form ເນາະ ເຮົາສາມາດກວດຄືນໄດ້ ຄືກັບ Google Sheet ກວດໄດ້ນະ ແຕ່ກວດແບບຟອມເນາະ ເບິ່ງແບບຟອມນະ ຄວາມໝາຍວ່າຈະບໍ່ເລື່ອນໄປເລື່ອນມາເນາະ ເຮົາສາມາດເບິ່ງເລື່ອນລົງຢ່າງດຽວເນາະ. ສະນັ້ນເຮົາກໍເບິ່ງໄປແຕ່ລະຣີຄອດເນາະ ອັນນີ້ມັນເບິ່ງໄປແຕ່ລະຣີຄອດຢູ່ແລ້ວ ກວດເບິ່ງ ແລ້ວກໍແກ້ໄຂ ທີ່ຂໍ້ມູນທີ່ເຮົາປ້ອນມາບໍຊີ້ນະ ຫຼືວ່າເຮົາວ່າ ໂອ້ ຖືກຕ້ອງແລ້ວເນາະຊີ້ນະ ເຮົາກໍ ອັນ ເອົາເລີ່ມໃໝ່ເລີຍເນາະ ໄປປ້ອນ ຂໍ້ມູນໃໝ່ຕໍ່ ຕົວຢ່າງອັນນີ້ເນາະ ໂຮງຮຽນໃໝ່ຕໍ່ ຕົວຢ່າງໜຶ່ງ. ສົມມຸດວ່າເຮົາຈະແກ້ໄຂ ເຮົາກໍກົດໃສ່ແກ້ໄຂນີ້ເນາະ. ສະນັ້ນການແກ້ໄຂນີ້ບໍ່ໝາຍຄວາມວ່າມັນຈະ ເວລາເຮົາຊັບມິດ ມັນກໍຄືເປັນແກ້ໄຂເນາະ ປ່ຽນແປງຊື່ໆນະ. ອັນນີ້ບັນດາທ່ານ ຍົກຕົວຢ່າງວ່າ ຂ້າພະເຈົ້າຈະ ຍົກຕົວຢ່າງວ່າຢາກເບິ່ງວ່າ ຢາກກວດເບິ່ງເນາະ ເຮົາສາມາດກວດເບິ່ງ. ປົກກະຕິເຮົາກວດເບິ່ງນີ້ເນາະ ມັນຈະມີໃຫ້ເຮົາເຫັນວ່າໜຶ່ງລະຫັດຂອງເຮົາທີ່ປ້ອນນີ້ຕົວຢ່າງ ແຕ່ໂຕນີ້ມັນຈະແມ່ນໂຕປົກກະຕິ ມັນເຮົາໃຊ້ Google Form ມັນຈະມີຄຳຕອບ ຂໍ້ໃດເຮົາປ້ອນໄປເທົ່າໃດຫຍັງຕ່າງ ມັນຈະເປັນ ອັນນີ້ກໍຄື ສິ່ງໜຶ່ງ ທີ່ບາງທີຂ້າພະເຈົ້າຈະໄດ້ປັບຕື່ມ ແລະ ຕົວຟອມເຮົາຍັງຢູ່ນີ້ຄືເກົ່າເນາະ ກໍບໍ່ມີຫຍັງປ່ຽນເນາະ. ເຮົາສາມາດມາກວດເບິ່ງວ່າມັນຖືກຕ້ອງແລ້ວ ເລື່ອນເບິ່ງຖືກຕ້ອງແລ້ວເນາະ ກຳຖືກໝົດແລ້ວເນາະ ກຳຖືກໝົດແລ້ວເນາະ ເຮົາບອກວ່າຖືກໝົດແລ້ວ ເຮົາປ້ອນນີ້ມາຖືກໝົດແລ້ວເນຍ 150 ນະ ຕົວຢ່າງເນາະ 200 ຖືກໝົດແລ້ວເນາະ ຖືກໝົດແລ້ວ. ສົມມຸດເຮົາວ່າຖືກໝົດແລ້ວ ເຮົາກໍມີແຕ່ວ່າໂອເຄໄປໃໝ່ເລີຍ ຫຼືເຮົາບອກວ່າ ໂອ້ ດຽວນີ້ ເວລາເຮົາກວດເບິ່ງເນາະ ກົດເບິ່ງນີ້ ມັນຈະເປີດມາໜ້າໃໝ່ຕ່າງຫາກເນາະ ແລ້ວເຮົາມາກວດເບິ່ງວ່າ ດຽວນີ້ ອັນ ວິຊາ ຍົກຕົວຢ່າງວ່າວິຊານີ້200ນີ້ມັນຫຼາຍໂພດເນາະ ຢາກ ອັນ ທີ່ຈິງຫັ້ນມັນເປັນ20ເນາະ ເຮົາປ່ຽນໃສ່200 ກໍມາແກ້ໄຂຢູ່ນີ້ນະ ກົດແກ້ໄຂເນາະ. ເມື່ອກົດແກ້ໄຂນີ້ ເຮົາກໍມາສາມາດເລື່ອນລົງມາ ມາເບິ່ງຕົວບ່ອນ200ນີ້ກໍປ່ຽນເປັນ20ນະ ຄັນເຮົາຮຽນຜິດ ແລ້ວເຮົາກໍສົ່ງໄປໃໝ່ເນາະ ສົ່ງໄປໃໝ່ ໃສ່ສົ່ງໄປ ມັນຈະບໍ່ໄປຣີຄອດໃໝ່ເດ້ ມັນໄປແກ້ຊື່ໆເດ້ ໄປແກ້ຕົວເກົ່ານະ. ສະນັ້ນເຮົາມາເບິ່ງແລ້ວວ່າມັນປ່ຽນແລ້ວບໍ່ ເຮົາຢາກເບິ່ງຄືນກໍໄດ້ເນາະ ເຮົາເບິ່ງຄືນວ່າແມ່ນສິ່ງທີ່ຢູ່ໃນທ່ານ ຢູ່ໃນ Google Sheet ຫັ້ນນະເນາະ ມັນເປັນ20ບໍ່ ອັນນີ້ຄືຢູ່ Google Sheet ເດ້ນີ້ ອັນນີ້ຢູ່ Google Sheet ເປັນ20 ຖ້າເປັນ20ແລ້ວເຮົາສາມາດ ໂອເຄ ຖືກຕ້ອງແລ້ວ ສະແດງເຮົາຈະປ້ອນໂຮງຮຽນໃໝ່ຕໍ່ນີ້ ຊຶ່ງວ່າເຮົາກໍໄປເຂົ້າໄປປ້ອນໃໝ່ ເລີ່ມໃໝ່ເລີຍ ອັນນີ້ເນາະ ມັນກໍຈະເຄລຍຂໍ້ມູນເກົ່າຖິ້ມເນາະ ອັນນີ້ເຮົາກໍເລີ່ມປ້ອນໃໝ່ແບບດຽວກັນນີ້. ສະນີ້ກໍເປັນທັງໝົດໃນການນຳສະເໜີເນາະ ໃນເບື້ອງຕົ້ນເນາະ ໃຫ້ບັນດາທ່ານໄດ້ ເບິ່ງວ່າມີຫຍັງບໍ່ທີ່ຈະປະກອບຄວາມເຫັນ ເພາະວ່າອັນນີ້ກໍເຂົ້າໃຈຢູ່ວ່າ ອັນ ຂໍ້ມູນບາງອັນເຮົາກໍຍັງ ຕ້ອງໄດ້ມາປຶກສາຫາລືກັນໃໝ່ເນາະ ການປ້ອນຄືກັນ ກໍຍັງມີຫຼາຍອັນທີ່ເຮົາເຮັດໄດ້ໃຫ້ມັນຈະ ການປ້ອນມັນຈະງ່າຍຂຶ້ນ ກໍບັນດາທ່ານກໍ ຄົງຈະມີຄຳຖາມເນາະ ຫຍັງຕ່າງກໍສາມາດສົນທະນາປຶກສາຫາລືກັນໄດ້. ນີ້ແມ່ນໜຶ່ງໃນຕົວຢ່າງທີ່ຂ້າພະເຈົ້າເຮັດວິທີແນະນຳເປັນວິດີໂອນີ້ຂຶ້ນມາ ເພື່ອຈະໄດ້ໃຫ້ບັນດາທ່ານໄດ້ ເບິ່ງເປັນຕົວຢ່າງເນາະ ແລ້ວກະສົນທະນາກັນ. ອັນນີ້ແມ່ນ ສະນັ້ນເຮົາສາມາດປິດໄດ້ເນາະ ເຮົາກໍໄປປ້ອນຂໍ້ມູນອື່ນໄດ້ເນາະ ບັນດາທ່ານຢາກປ້ອນໄດ້ ເຮົາກໍສາມາດໃນຟອມທຳອິດມັນກໍຢູ່ໃນນີ້ເນາະ. ອັນນີ້ເປັນທັງໝົດທີ່ນຳສະເໜີໂດຍສັງລວມເນາະ ໂດຍພື້ນຖານວ່າຊັ້ນຊະ. ອັນນີ້ກໍຂໍຈົບເທົ່ານີ້ກ່ອນເນາະ.